ສະບາຍດີ ມື້ນີ້ຊິມາຄັ້ນເຂົ້າປຽກ. ດຽວຄລິບວິດີໂອດຽວຫົງອັບໂຫຼດໃຫ້ເບິ່ງເດີທຸກຄົນ ວິທີຂັ້ນຕອນການເຮັດເດີທຸກຄົນ. ກ່ອນອື່ນແມ່ນຫົງກໍຈະກຽມແປ້ງກ່ອນ. ຫົງຈະໃສ່ 2 ຕໍ່ 2 ເລີຍເດີທຸກຄົນເດີ ຢ່າງລະສອງຖົງ ເພາະຫົງເຮັດຫຼາຍ ເພື່ອເຮັດໄປໃຫ້ອັນພີ່ນ້ອງທາງຜົວກິນ. ຕອນນີ້ແມ່ນເຮົາປະສົມແລ້ວ ຫົງກໍໃສ່ເກືອ ເກືອມັນກະປະລິມານເອົາເລີຍເດີທຸກຄົນເດີ. ນ້ຳຫົງຈະໃສ່ອັນ 250 ຫົງຈະມີຈອກນ້ອຍ ຫົງຈະໃສ່ສີ່ເທື່ອເດີທຸກຄົນ. ຖ້າວ່າສອງຖົງເຮົາກໍໃສ່ແປດເທື່ອ. ຕົ້ມນ້ຳເດືອດໆ ໃຫ້ມັນຟົດໆ ແລ້ວເຮົາກໍຈຶ່ງເອົາມາເທເດີທຸກຄົນ. ຄົນແປ້ງໃຫ້ປະສົມແປ້ງມັນເຂົ້າກັນກ່ອນເດີທຸກຄົນເດີ. ແລ້ວຫົງກໍຈະມາຄົນໆໆ ເພື່ອໃຫ້ແບບປະສົມແປ້ງມັນເຂົ້າກັນ ແລ້ວເຮົາກໍຈະມານວດເລີຍຈ້າ. ນວດໆ ໃຫ້ເນື້ອໜຽວມັນເຂົ້າກັນ ແລ້ວເຮົາກໍພັກໄວ້ໜ້ອຍໜຶ່ງ ແລ້ວກໍມານວດອີກຮອບໜຶ່ງທຸກຄົນ ເພື່ອໃຫ້ຄວາມໜຽວມັນເຂົ້າກັນ. ແລ້ວຫົງກໍຈະມາປັ້ນເປັນຂໍ້ເປັນຂໍ້ ເພື່ອເວລາເຮົາໄປລີດແລ້ວເຮົາຈະລີດງ່າຍ. ເມື່ອຍເຕີບເດີທຸກຄົນ ນວດສ່ວນຊິໄດ້ແປ້ງອັນເສັ້ນເຂົ້າປຽກຫຍັງທຸກຄົນເອີຍ. ຢາກກໍຕ້ອງເຮັດກິນເອງນະຈ້າ ຢູ່ນີ້ນະ. ແລ້ວຫົງກໍຈະມາລິ້ງໆໆ ໃຫ້ມັນເປັນລະບຽບ ແລ້ວກໍເຮົາກໍມາລິ້ງຕື່ມອີກ ແລ້ວເຮົາກໍຈຶ່ງເອົາມາຕັດເດີທຸກຄົນເດີ. ສູດໂຕນີ້ແມ່ນຫົງເປັນສູດທີ່ແບບວ່າໃຜກໍເຮັດໄດ້ເດີທຸກຄົນເດີ. ເປັນສູດງ່າຍໆເລີຍທຸກຄົນ ຕັດອອກມາເສັ້ນນ້ອຍໆ ກໍຈະປະມານນີ້ເລີຍທຸກຄົນ. ເປັນຕາແຊບບໍ່ທຸກຄົນ? ເສັ້ນກໍຈະປະມານນີ້ເລີຍເດີທຸກຄົນເດີ. ເສັ້ນໂຕນີ້ຈະແມ່ນໜຽວນຸ້ມເດີທຸກຄົນເດີ ພໍດີກິນເດີທຸກຄົນເດີ ບໍ່ຂາດເດີທຸກຄົນ ພໍດີກິນ. ໜຽວນຸ້ມແບບເສັ້ນນ້ອຍໆ ຫົງມັກເປັນເສັ້ນນ້ອຍໆ ຈັ່ງຊີ້ນະ. ທຸກຢ່າງກໍແລ້ວໆ ທຸກຄົນ ເປັນຕາແຊບ. ທຸກຄົນກົດໄລກົດຕິດຕາມຫົງນີ້ເດີທຸກຄົນເດີ. ຂໍຂອບໃຈ ບາຍບາຍ.